ນາຍົກລັດຖະມົນຕີຂອງ ສປປ ລາວ ກໍຄືວ່າໄດ້ກ່າວໃນທີ່ປະຊຸມສະພາແຫ່ງຊາດຊຸດທີ 9 ວ່າຈະມີການເພີ່ມງົບປະມານອັດສີດເຂົ້າໃນລະບົບການສຶກສາຈຳນວນ 215.30 ຕື້ກີບ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຈະມາເວົ້າເຖິງການທີ່ນາຍົກລັດຖະມົນຕີໄດ້ສະເໜີໃນກອງປະຊຸມສະພາແຫ່ງຊາດຊຸດທີ 9 ໃນວັນທີ 11 ເດືອນ 6 2025 ທີ່ຜ່ານມາເນາະ, ກໍຄືວ່າຈະມີການເພີ່ມງົບປະມານອັດສີດເຂົ້າໃນລະບົບການສຶກສາຈຳນວນ 215.30 ຕື້ກີບ, ທັງເປັນການສົ່ງເສີມເລື່ອງການຮຽນ ແລ້ວກໍການແກ້ໄຂບັນຫາຂາດແຄນຄູສອນເນາະ. ແລະ ຕໍ່ກັບຫົວຂໍ້ນີ້ ມຸມມອງສ່ວນຕົວເບິ່ງວ່າການສຶກສາຂອງລາວນີ້ໃກ້ເຂົ້າຂັ້ນວິກິດແລ້ວ. ໃກ້ເຂົ້າຂັ້ນວິກິດແນວໃດເນາະ? ກໍຄືວ່າຄວາມສົນໃຈໃນການຮຽນຂອງໄວລຸ້ນລາວທຸກມື້ນີ້ມັນຫຼຸດນ້ອຍຖອຍລົງທຸກວັນເນາະ. ກໍຄືວ່າສັງເກດຈາກຕົວເລກຂອງນັກຮຽນທີ່ເຂົ້າມາສອບເຂົ້າມະຫາວິທະຍາໄລຕ່າງໆ ຫຼຸດໂຄຕາທຸກປີ. ໃນນີ້ເນາະ ຍັງບໍ່ນັບບັນຫາທີ່ເດັກນ້ອຍປະລະການຮຽນໃນຊັ້ນປະຖົມ ມັດທະຍົມຕ່າງໆເນາະ. ຖ້າຫາກວ່າປ່ອຍໃຫ້ເປັນແບບນີ້ຕໍ່ໄປ, ບັນຫາທີ່ຈະຕາມມານີ້ມັນມີອີກຫຼາກຫຼາຍເລີຍ. ເຊິ່ງວ່າຜົນກະທົບທີ່ຈະຕາມມາໃນໄລຍະສັ້ນ ແລ້ວກໍໃນໄລຍະຍາວນີ້ ຢ່າງທີ່ຫຼີກລ່ຽງບໍ່ໄດ້ເລີຍ ມັນກໍຈະມີປະມານນີ້ເນາະ. ກໍຄືວ່າຜົນກະທົບໃນໄລຍະສັ້ນ ເດັກທີ່ວ່າຢູ່ໃນລະບົບການສຶກສາທີ່ມີເວລາວ່າງຫຼາຍຫັ້ນນະ ໃຊ້ເວລາໃຫ້ເກີດປະໂຫຍດແດ່ ມັນກໍຍັງດີເນາະ, ແຕ່ສ່ວນຫຼາຍແລ້ວຈະໃຊ້ເວລາທີ່ມັນບໍ່ເກີດປະໂຫຍດຫຼາຍກວ່າ. ແນວໃດເນາະ? ກໍຄືວ່າໄວລຸ້ນທີ່ມີຄວາມຄິດເນາະ, ມີຄວາມຄິດ ຫຼືວ່າຄິດໄດ້ ກໍຈະອອກມາຊ່ວຍພໍ່ແມ່ຫາເງິນຫາຄຳ ເພື່ອຈຸນເຈືອຄອບຄົວ, ຫາລາຍໄດ້ເຂົ້າຕົວເອງ ເພື່ອສ້າງຕົວເອງໃຫ້ເປັນຄົນທີ່ມີເງິນມີຄຳ. ອັນນີ້ກໍຖືວ່າເປັນເລື່ອງທີ່ດີຢູ່. ແຕ່ສ່ວນຫຼາຍເດັກນ້ອຍ ຫຼືວ່າໄວລຸ້ນທີ່ປະລະການຮຽນ ສ່ວນຫຼາຍຈະບໍ່ເປັນແນວນັ້ນ. ກໍຄືວ່າຈຳນວນບໍ່ນ້ອຍທີ່ວ່າຫັນໂຕມາເປັນປາກົດການຫຍໍ້ທໍ້ຂອງສັງຄົມໃນປັດຈຸບັນ. ກໍຄືວ່າເລີ່ມແລກກໍຈະເຂົ້າສູ່ແວດວົງການຕິດເກມເນາະ ແລະ ກໍກ້າວໄປສູ່ການເຮັດການຫຼິ້ນພະນັນອອນລາຍຕ່າງໆ. ແນ່ນອນ ກຸ່ມຄົນນີ້ກໍຈະມາຄວບຄູ່ກັບບັນຫາຢາເສບຕິດ ເຊັ່ນ ເລີ່ມແລກກໍຈະກິນກະທ່ອມ ແລ້ວຕໍ່ມາກໍຄໍລາເຈນ ແລ້ວກໍລຸກລາມໄປຫາສານເສບຕິດອື່ນໆເນາະ. ອັນນີ້ທີ່ວ່າມັນຈະເກີດຂຶ້ນແນ່ນອນແລ້ວໃນປັດຈຸບັນ ແລະ ກຸ່ມຄົນເຫຼົ່ານີ້ກໍຈະມີລາຍຈ່າຍທຸກມື້ ແຕ່ວ່າຂາດລາຍໄດ້ເນາະ ເພາະວ່າບໍ່ມີວຽກເຮັດເປັນຫຼັກເປັນແຫຼ່ງ. ສຸດທ້າຍເນາະ ກໍຈະເຂົ້າສູ່ວົງການທີ່ເປັນປາກົດການຫຍໍ້ທໍ້ຂອງສັງຄົມ ຫຼືວ່າເລີ່ມຂີ້ລັກຂະໂມຍຕ່າງໆ, ປຸ້ນຈີ້ຊິງຊັບ ແລ້ວກະຄວາມຮຸນແຮງອື່ນໆທີ່ມັນຈະຕາມມາເນາະ. ເຊິ່ງວ່າຜົນກະທົບໃນໄລຍະຍາວກໍຈະມີວ່າໃນອະນາຄົດໃກ້ໆນີ້ ຈະຫາບຸກຄະລາກອນທີ່ມີຄຸນນະພາບປ້ອນໃຫ້ຫົວໜ່ວຍທຸລະກິດຕ່າງໆນີ້ໄດ້ຍາກຂຶ້ນ, ເພາະວ່າເດັກນ້ອຍນີ້ມັນບໍ່ຮຽນ, ມັນຂາດຄວາມຮູ້ຄວາມສາມາດໃນໜ້າວຽກ ແລ້ວກະຂາດປະສົບການ, ຂາດທັກສະ ຍ້ອນວ່າບໍ່ເຄີຍຮຽນ ແລ້ວກະບໍ່ເຄີຍຝຶກຝົນຕົວເອງເນາະ, ເລີຍກາຍເປັນເລື່ອງທີ່ຍາກທີ່ວ່າຈະຫາບຸກຄະລາກອນທີ່ມີຄຸນນະພາບ, ເພາະວ່າເດັກນ້ອຍເຫຼົ່ານີ້ກາຍເປັນແຮງງານທີ່ນາຍຈ້າງບໍ່ຕ້ອງການ ແລ້ວກໍບໍ່ຈ້າງ, ຫາວຽກເຮັດຍາກ ເລີຍຂາດລາຍໄດ້. ສ່ວນໃຫຍ່ເນາະ ມັກຫັນໂຕເຂົ້າມາເຮັດວົງການສີດຳ ຫຼືວ່າຫຍັງຕ່າງໆ ສິ່ງທີ່ຜິດກົດໝາຍນີ້ແຫຼະເນາະ, ເພາະເຫັນວ່າມັນໄດ້ເງິນງ່າຍ ແລ້ວກໍໄດ້ເງິນໄວ ໄດ້ເງິນຫຼາຍ, ແຕ່ວ່າມັນກໍມີຄວາມສ່ຽງຢູ່ໃນປັດຈຸບັນເນາະ. ແຕ່ວ່າຄ່ານິຍົມໄວລຸ້ນທຸກມື້ນີ້ ກໍຄືວ່າມັກສັກລາຍແຕ່ຍັງນ້ອຍເນາະ, ບາງຄົນສັກຮອດໜ້າ, ແຕ່ວ່າການສັກລາຍນີ້ບໍ່ໄດ້ຜິດເນາະ, ຢ້ຳວ່າບໍ່ໄດ້ຜິດ ເພາະວ່າມັນເປັນສິດທິສ່ວນບຸກຄົນ, ບໍ່ແມ່ນວ່າເຮົາຈະມາບູລີຫຍັງຕ່າງໆດອກ. ອັນນີ້ພຽງແຄ່ວ່າເປັນຂໍ້ຄິດໃນປັດຈຸບັນ ຖືວ່າໄດ້ຮັບຄວາມນິຍົມຢ່າງຫຼວງຫຼາຍໃນການສັກລາຍຢູ່ໃນ ສປປ ລາວ. ເຊິ່ງວ່າການສັກລາຍນີ້ເນາະ ລະບົບຈ້າງງານຢູ່ໃນ ສປປ ລາວ ຍັງບໍ່ໄດ້ເປີດກວ້າງປານນັ້ນ. ຍົກຕົວຢ່າງໃຫ້ເຫັນງ່າຍໆ ກໍຄືວ່າວຽກນຳລັດຫຼາຍຂະແໜງເນາະ ທີ່ວ່າຈະຕັດສິນສຳລັບຄົນທີ່ມີລາຍເນາະ ກໍຄືວ່າຈະບໍ່ຮັບເລີຍ ແລະ ວຽກຕໍ່ມາກໍຈະເປັນໃນລະບົບທະນາຄານ ກໍຄືວ່າຈະປັດໂຕຕົກໂລກເນາະ ສຳລັບຄົນທີ່ສັກລາຍ ແລະ ໜ້າວຽກທີ່ຕ້ອງການຄວາມໜ້າເຊື່ອຖືຕ່າງໆ ຈະບໍ່ຮັບເລີຍເນາະ ສຳລັບຄົນທີ່ມີລາຍ ແລະ ທ່ານຜູ້ຊົມລອງສັງເກດເບິ່ງດີໆແມ່ນເນາະ ວຽກດີໆສ່ວນໃຫຍ່ຈະບໍ່ເປີດກວ້າງສຳລັບຄົນທີ່ສັກລາຍ. ສິ່ງທີ່ຢາກບອກຢາກເຕືອນກໍຄືວ່າ ຢ່າຟ້າວໄປສັກລາຍແຕ່ຍັງນ້ອຍເນາະ ເພາະວ່າມັນຈະມີຜົນໃນໄລຍະຍາວ. ຖ້າຫາກວ່າຢາກສັກໃຫ້ລອງຕິດເບິ່ງກ່ອນ, ຖ້າຫາກວ່າຕິດແລ້ວເຫັນວ່າມັນຄັກມັນດີ ບາດນັ້ນເຮົາກໍຈັ່ງຄ່ອຍໄປສັກແບບແທ້ເລີຍເນາະ, ຕິດໄປກ່ອນ. ແລະ ການສັກລາຍຕາມກະແສນີ້ເນາະ ບໍ່ນານມັນກະເຊີຍ ແບບວ່າໜ້າເບື່ອຊີ້ນະເນາະ, ຫຼາຍຄົນເລືອກທີ່ຈະຖົມດຳໄປເລີຍ ເພາະວ່າມັນຕົກຍຸກແລ້ວ. ແຕ່ຖ້າຫາກວ່າຈະສັກແທ້ໆເນາະ ກໍສັກຢູ່ທີ່ຫຼັງ ບ່ອນທີ່ຄົນອື່ນເບິ່ງບໍ່ເຫັນງ່າຍໆນະ, ງົດສັກໜ້າຊະ ເພາະວ່າມັນເປັນບ່ອນເປີດແປນເນາະ. ເຊິ່ງວ່າຄ່າສັກລາຍໃນປັດຈຸບັນນີ້ເນາະ ຖ້າວ່າສັກເຕັມຫຼັງນີ້ມັນຫຼັກພັນບາດເດ້ເນາະທ່ານຜູ້ຊົມ, ແຕ່ວ່າຄ່າລົບລາຍເລີ່ມຕົ້ນຫຼັກໝື່ນບາດແມ່ນບໍ່? ອັນນີ້ຝາກໄວ້ໃຫ້ຄິດ ການທີ່ເຮົາຈະໄປສັກນີ້ນະ, ເພາະວ່າສັກແລ້ວຢາກລົບນີ້ມັນຕ້ອງໃຊ້ຕົ້ນທຶນຫຼາຍ, ສັກກໍເສຍເງິນ, ລຶບກໍເສຍເງິນ, ລຶບນີ້ແຮ່ງເສຍຫຼາຍກວ່າສັກອີກ. ແນວໃດກໍຕາມເນາະ ຝາກເຖິງທຸກໆຄົນໄປພິຈາລະນາເບິ່ງ, ສັກຫຼາຍບໍ່ແມ່ນເລື່ອງທີ່ຜິດ ແຕ່ວ່າອາດຈະຫັນທິດທາງຂອງຊີວິດໄປອີກທິດທາງໜຶ່ງເນາະ. ອັນນີ້ຝາກໄວ້ໃຫ້ຄິດ. ແລະ ໂດຍສ່ວນໂຕແລ້ວເນາະ ຍັງເບິ່ງວ່າການສຶກສາເປັນສິ່ງທີ່ຈຳເປັນສຳລັບເດັກນ້ອຍຢູ່ໃນປັດຈຸບັນ. ເຖິງແມ່ນວ່າຈະມີທາງເລືອກຫຼາຍຢ່າງເນາະ ວ່າຈະມີອາຊີບໃໝ່ໆທີ່ເກີດຂຶ້ນກໍຕາມ, ແຕ່ວ່າທຸກຄົນກໍຄວນມີພື້ນຖານ ຫຼືວ່າມີສານຕັ້ງຕົ້ນທີ່ຈະພັດທະນາຕົວເອງໄປໃນທິດທາງທີ່ຕົວເອງຕ້ອງການໃນອະນາຄົດ. ຢ່າງໜ້ອຍໆເນາະ ກໍຄວນຈົບ ມ.ປາຍ ຖືວ່າເປັນການຕຽມຂັ້ນພື້ນຖານ. ມື້ໜ້າເນາະ ຢາກເສີມດ້ານໃດກໍໄປເຮັດເອົາ, ແບບນີ້ມັນຈະງ່າຍກວ່າ. ແລະ ສິ່ງທີ່ສຳຄັນເນາະ ທີ່ວ່າຈະດຶງດູດນັກສຶກສາໃຫ້ກັບມາຮຽນໄດ້ຫຼາຍທີ່ສຸດໃນປັດຈຸບັນ ກໍຄືວ່າຕ້ອງປັບຫຼັກສູດໃຫ້ແທດເໝາະກັບສັງຄົມໃນປັດຈຸບັນ. ແນວໃດເນາະ ກໍຄືວ່າເຮົາກໍຕ້ອງມີການອັບເດດການຮຽນການສອນໃຫ້ທັນຍຸກທັນສະໄໝ. ກໍຄືວ່າບັນຫາທີ່ຄົນຂຽນຫຼັກສູດເປັນຄົນຍຸກເກົ່າເນາະ ແຕ່ວ່າມາສອນຄົນຍຸກໃໝ່. ສຳລັບຄົນຍຸກໃໝ່ນີ້ກໍຄືວ່າເຂົາໄປໄກແລ້ວເນາະ ເລີຍບໍ່ເປັນທີ່ຕ້ອງການຂອງຄົນຍຸກໃໝ່ວ່າທີ່ຈະຮຽນທິດສະດີແບບເກົ່າເນາະ. ແລະ ເດັກນ້ອຍທຸກມື້ນີ້ກໍມີການສຶກສານອກໂຮງຮຽນເຂົ້າໄປໄກແລ້ວ ກໍຄືວ່າການເຂົ້າເຖິງສື່ ແລະກະທ່ອງໂລກກວ້າງ, ຮັບຂໍ້ມູນຂ່າວສານຢ່າງວ່ອງໄວໃນປັດຈຸບັນໃນສື່ສັງຄົມອອນລາຍ. ແລະ ໄວລຸ້ນທຸກມື້ນີ້ເຂົາກໍຕ້ອງການຮຽນແບບທີ່ອອກມາແລ້ວໃຊ້ໄດ້ຫຼາຍກວ່າເນາະ, ຫຼາຍກວ່າທີ່ຈະໄປຮຽນພື້ນຖານແບບປະຫວັດສາດຫຍັງຕ່າງໆຫັ້ນນະ. ແຕ່ວ່າຫຼາຍສະຖາບັນເນາະ ກໍຍັງເນັ້ນສອນທິດສະດີ ແລະກໍພື້ນຖານຕ່າງໆ. ສຳລັບສ່ວນຕົວຄິດວ່າແລ້ວຄວນຫາວິທີບັນຈຸຫຼັກສູດທີ່ວ່າມັນຕອບໂຈດກັບຄົນຍຸກໃໝ່ໃຫ້ໄດ້ຫຼາຍທີ່ສຸດ. ເຊັ່ນ ສ້າງຫຼັກສູດທີ່ເປັນຈິງເປັນຈັງ, ຜະລິດບຸກຄະລາກອນປ້ອນເຂົ້າວົງການອອນລາຍ ທີ່ວ່າຕະຫຼາດກຳລັງເຕີບໂຕແບບກ້າວກະໂດດ ແລະ ມີຄວາມຕ້ອງການຢ່າງຫຼວງຫຼາຍໃນປັດຈຸບັນສຳລັບຕະຫຼາດອອນລາຍເນາະ. ເຊິ່ງວ່າຖ້າຫາກວ່າມີໂອກາດເນາະ ກໍຄວນເຊີນພໍ່ຄ້າແມ່ຄ້າອອນລາຍເນາະ ທີ່ວ່າມາຊ່ວຍບັນຍາຍເພື່ອສ້າງແຮງບັນດານໃຈໃຫ້ກັບເດັກນ້ອຍຍຸກໃໝ່ເນາະ, ໄວລຸ້ນຍຸກໃໝ່ ໃຫ້ມີຄວາມຝັນ ຫຼືວ່າມີແຮງບັນດານໃຈທີ່ຈະຮຽນຮູ້ ເພື່ອທີ່ຈະພັດທະນາຕົວເອງໄປຢູ່ຈຸດນັ້ນເນາະ, ໄປຢູ່ຈຸດນັ້ນ. ເຊິ່ງວ່າການສ້າງຫຼັກສູດທີ່ເປັນຈິງເປັນຈັງ, ຜະລິດບຸກຄະລາກອນລົງໃນສື່ອອນລາຍ, ບໍ່ວ່າຈະເປັນຄອນເທັນຄຣີເອເຕີ ແລ້ວກະຢູທູບເບີ ແລ້ວກະຕິກຕັອກເກີເນາະ ຫຼືວ່າອິນຟລູເອນເຊີຕ່າງໆ ທີ່ວ່າກຳລັງມາແຮງຢູ່ໃນສັງຄົມລາວໃນປັດຈຸບັນເນາະ. ເຊິ່ງຫຼັກສູດແບບນີ້ຖືວ່າສັງຄົມມີຄວາມຕ້ອງການຫຼາຍໃນປັດຈຸບັນ ແລະ ມັນກໍຕອບໂຈດກັບຄົນຍຸກໃໝ່ ແລະ ສິ່ງທີ່ມັນອາດຈະເກີດຂຶ້ນໃໝ່ສຳລັບຫຼາຍໆທ່ານ ກໍຄືວ່າການຫຼິ້ນເກມເປັນກິລາອີພອດແລ້ວເນາະ. ການຫຼິ້ນເກມທຸກມື້ນີ້ຍັງສ້າງລາຍໄດ້ໄດ້ພ້ອມ, ໄດ້ຈາກເກມ, ໄດ້ຈາກການສະຕຣີມມິງໃນອອນລາຍ ແລະ ອີກຢ່າງການມາຂອງ AI ໃນຕອນນີ້ກຳລັງເປັນນະວັດຕະກຳປ່ຽນພຶດຕິກຳຂອງຄົນທັງໂລກ ຄ້າຍໆກັບການມາຂອງໂຊຊຽວມີເດຍຕ່າງໆ. ເຊິ່ງວ່າໃນຕອນນີ້ເນາະ ເດັກໆເຂົ້າເຖິງ AI ແລ້ວກໍໃຊ້ມັນແລ້ວ ຮູ້ສຶກວ່າທຸກຢ່າງມັນງ່າຍຂຶ້ນຫຼາຍເທົ່າໂຕ ແລະ ການຫາຂໍ້ມູນໃຊ້ເວລາບໍ່ເຖິງ 3 ນາທີ ກໍເຂົ້າເຖິງຂໍ້ມູນທົ່ວໂລກ. ປຽບທຽບກັບວ່າເອົາຄູທົ່ວໂລກມາລວມກັນ 1000 ຄົນ ກໍມີຄວາມຮູ້ບໍ່ໄດ້ເສດສ່ວນໜຶ່ງຂອງ AI ທີ່ເປັນຄັງຂໍ້ມູນທີ່ໃຫຍ່ທີ່ສຸດໃນໂລກໃນຕອນນີ້. ສະນັ້ນບໍ່ແປກໃຈເລີຍວ່າເປັນຫຍັງເດັກນ້ອຍຈຶ່ງເບິ່ງວ່າຫຼັກສູດໃນໂຮງຮຽນມັນລ້າຫຼັງເນາະ. ເຊິ່ງບໍ່ແມ່ນເປັນແຕ່ໃນລາວ, ກໍຄືວ່າມັນເປັນທົ່ວໂລກເນາະ, ຖືວ່າເປັນສິ່ງທີ່ທ້າທາຍສຳລັບກະຊວງສຶກສາໃນທົ່ວໂລກ. ເພາະວ່າໃນທຸກມື້ນີ້ນະວັດຕະກຳໃໝ່ໆເກີດຂຶ້ນມາເລື້ອຍໆ ແລະ ກໍມີການປ່ຽນແປງຢ່າງວ່ອງໄວ. ເຊິ່ງວ່າອາຊີບທີ່ກຳລັງມາແຮງໃນຍຸກນີ້ກໍໜີບໍ່ພົ້ນເລື່ອງຂອງຄຣີເອເຕີເນາະ ແລ້ວກໍອອນລາຍ ຫຼືວ່າມາເກັດຕິງຕ່າງໆ. ອາຊີບເຫຼົ່ານີ້ຖືວ່າເຫັນປະກາດຫາໃນໂຊຊຽວຫຼາຍທີ່ສຸດໃນຕອນນີ້ ເພາະວ່າຫຼາຍບໍລິສັດກໍເພີ່ມໜ່ວຍງານອອນລາຍຂຶ້ນມາໃໝ່ ເຊິ່ງນອນໃນພະແນກການຕະຫຼາດ ຫຼືວ່າເພື່ອຜະລິດສື່ໂຄສະນາໃຫ້ບໍລິສັດຕ່າງໆ. ແຕ່ວ່າອາຊີບເຫຼົ່ານີ້ຈະຢູ່ບໍ່ໄດ້ດົນປານໃດ ເພາະວ່າການມາຂອງ AI ເນາະ, AI ນີ້ຖືວ່າເປັນນະວັດຕະກຳໃໝ່ທີ່ວ່າສາມາດເຮັດໄດ້ຫຼາຍໆຢ່າງ ຢ່າງເຊັ່ນ ສ້າງຮູບພາບທີ່ຕ້ອງການ ເຊັ່ນ ໂປສເຕີ ຫຼືວ່າອື່ນໆເນາະ, ໂດຍການພິມຂໍ້ຄວາມເທົ່ານັ້ນ ກໍເນລະມິດຮູບຕາມທີ່ຕ້ອງການໄດ້ແລ້ວ. ຟັງຊັນນີ້ເອີ້ນວ່າ Text to Image ເນາະ ຫຼືວ່າມີ AI ຫຼາຍໆເຈົ້າທີ່ວ່າເປີດໃຫ້ໃຊ້ຟຣີ ຢ່າງເຊັ່ນ ChatGPT ຫຼືວ່າ Gemini ຕ່າງໆເນາະ. ການສ້າງໂຄສະນາ ຫຼື ໜັງສັ້ນແບບມືອາຊີບເນາະ, ບໍ່ຕ້ອງມີກ້ອງ, ບໍ່ຕ້ອງມີໄຟ, ບໍ່ຕ້ອງມີນັກສະແດງ ແລະ ບໍ່ຕ້ອງມີທີມງານ. ໃຊ້ Google Follow-Mio ຄົບຈົບທຸກຢ່າງໃນທີ່ດຽວ, ເພາະວ່າຟັງຊັນນີ້ເອີ້ນວ່າ Text to Video. ແລະ ສຳລັບທ່ານຜູ້ຊົມທີ່ເບິ່ງມາຮອດຕອນນີ້ແລ້ວ ພໍຈະເດົາອອກແລ້ວເນາະວ່າຄວນສຶກສາຫຍັງດີ, ເພາະວ່າໃນປັດຈຸບັນນີ້ AI ກຳລັງມາແຮງ ແລະ ສາມາດເຮັດໄດ້ຫຼາຍໆຢ່າງ. AI ນີ້ຖືວ່າຈະສ້າງລາຍໄດ້ເຮົາໄດ້ຢ່າງຫຼວງຫຼາຍໃນອະນາຄົດກໍວ່າໄດ້ເນາະ. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງການນຳສະເໜີຂອງເຮົາແລ້ວ ຮູ້ສຶກວ່າບໍ່ຄັກບໍ່ແນ່ ຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຫຼື ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ ກໍຢ່າລືມໄປກົດ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນງ່າຍ.